ກາບສະບາຍດີພີ່ນ້ອງປ້ອງປາຍ ພໍ່ແມ່ອ້າຍເອື້ອຍນ້ອງທຸກຄົນ. ສະບາຍດີທຸກຄົນ, ບໍ່ໄດ້ມາຖ່າຍຄລິບດົນຕັ້ງວ່າສອງມື້ລະ, ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ບ່າວເສືອກຳລັງຊິກິນເຂົ້າ, ໄປຊື້ຂອງກິນມາກິນ, ຄິດຢາກກິນແກງເກົາເຫຼົາພີ່ນ້ອງ. ເພາະວ່າຫຍັງ? ສອງມື້ບ່າວເສືອໄປວຽກຕ່າງຈັງຫວັດ ຕ່າງແຂວງ ຕ່າງຈັງຫວັດ ເລີຍບໍ່ມີເວລາຖ່າຍຄລິບ ໄປວຽກກັບຫົວໜ້າ. ສອງມື້ເນາະ ທີ່ບ່າວເສືອບໍ່ໄດ້ເຂົ້າເບິ່ງໂຊຊຽວ ບໍ່ໄດ້ຫຼິ້ນ ໄປເຈີເລື່ອງດຣາມາຫຼາຍສິ່ງຫຼາຍຢ່າງ. ໂອ້ຍ ມັນແມ່ນຫຍັງນໍ? ມັນເກີດຫຍັງຂຶ້ນນໍ? ກໍເລີຍຊື້ແກງເກົາເຫຼົາມາກິນພີ່ນ້ອງ, ເລື່ອງເຫຼົາໆ ກັບຕຳບັກຫຸ່ງ. ມາເດີ ມາເດີ ເວົ້າຫຍອກຫົວມ່ວນໄປຊັ້ນເດີພີ່ນ້ອງ. ກັບຕຳບັກຫຸ່ງ ເຮັດຍາກ ໄປວຽກຫາກໍໄດ້ມາ ມາຮອດຫວ່າງເຊົ້ານີ້ ໄປວຽກຕ່າງຈັງຫວັດສອງມື້ ໄປປະຊຸມ ໄປວາງແຜນ ຂຶ້ນແຜນ ໄປປະຊຸມກັບຫົວໜ້າສອງມື້ ເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ກໍຄິດຮອດແມ່ໆ ປ້າໆ ນ້າໆ ທຸກຄົນຢູ່ ບໍ່ໄດ້ເຂົ້າມາທັກທາຍສະບາຍດີ. ກ່ອນອື່ນ ບ່າວເສືອກໍຂອບອົກຂອບໃຈເດີທຸກຄົນທີ່ເປັນຫ່ວງເນາະ ວ່າບ່າວເສືອໄປໃສ ຄືຫາຍ ຄືງຽບໄປແທ້. ກໍບໍ່ໄດ້ບອກປ້າໆ ນ້າໆ ແມ່ໆ ທຸກຄົນເນາະ, ບໍ່ໄດ້ບອກວ່າບ່າວເສືອຄາວຽກ, ກໍບໍ່ໄດ້ເຂົ້າເບິ່ງໂຊຊຽວ ບໍ່ໄດ້ເບິ່ງຫຍັງດອກ. ພໍໄດ້ເຂົ້າເບິ່ງມື້ວານນີ້ຕອນແລງຫັ້ນແຫຼະ ກໍມີປະເດັນເກີດຂຶ້ນເລີຍວ່າຊັ້ນ. ໂອ້ຍ ແມ່ນຫຍັງນໍ? ມາໆ ບໍ່ເວົ້າຫຼາຍ ຢາຍຫ່າງ ກິນເຂົ້າກັບບ່າວເສືອ ຕຳບັກຫຸ່ງຍົວໆ. ກິນຄົນດຽວຄືເກົ່າ ເຮັດຍາກ. ຕຳບັກຫຸ່ງໃສ່ບັກກອກ ໃສ່ປາແດກ. ຜັກກະເສດ. ແຊບໆ ຄືເກົ່າ. ມາກິນເຂົ້າທ່ຽງກັບບ່າວເສືອເດີ. ມື້ນີ້ເປັນວັນເສົາວັນຢຸດເນາະ, ບາງຄົນກໍຢູ່ເຮືອນຢູ່ຊານ ມ້ຽນເຮືອນມ້ຽນຊານ ຊັກເຄື່ອງຊັກຂອງ. ແຕ່ວ່າມື້ນີ້ມັນແດດ ບ່າວເສືອກໍຊັກເຄື່ອງສອງກະຕ່າພຸ້ນນະ. ຝົນມາຫຼາຍມື້ ຫາກະແດດມື້ນີ້ ມີໂອກາດກໍຊັກເຄື່ອງຊັກຂອງ ຊັກຜ້າປູທີ່ນອນ ເຄື່ອງໄປວຽກໄປການ ມາຊັກກອກຊັກລອງເທົ້າໄປ. ຄັບ. ບາງຄົນກໍສົ່ງມາຖາມ ໂອ້ຍ ເປັນຈັ່ງໃດນໍ ບ່າວເສືອ ຄືງຽບຄືເຫງົາໄປແທ້ ຄືບໍ່ເຫັນໂພສລົງເຟສ ບໍ່ເຫັນລົງຂອກລົງຄລິບຫຍັງ. ບ່າວເສືອຄາປະຊຸມ ໄປປະຊຸມຕ່າງຈັງຫວັດກັບຫົວໜ້າ ກໍເລີຍບໍ່ໄດ້ຖ່າຍ. ຢູ່ກັບຫົວໜ້າກໍເລີຍບໍ່ກ້າຈັບມາຖ່າຍຫຍັງ. ໄປວຽກກໍເລີຍເຮັດໜ້າທີ່ເຈົ້າຂອງມັນແລ້ວກ່ອນ. ແຊບ ແຊບ ແຊບ. ຍອດຜັກບົ້ງ. ແຊບຄືເກົ່າພີ່ນ້ອງ. ຕຳໃສ່ບັກກອກ ເຂົ້າກັບລຳໆ. ຄົນກໍສົ່ງມາຖາມອີກວ່າ ເມື່ອວານນີ້ ບ່າວເສືອໂພສລົງຫັ້ນນະ ໂພສລົງເວົ້າໃຫ້ໃຜ? ບ່າວເສືອເວົ້າກວມລວມເນາະ ບໍ່ໄດ້ເວົ້າໃຫ້ໃຜ ບໍ່ໄດ້ບົ່ງຊື່ໃຜອີກ. ໃຜຢາກຮັບເອົາກໍຮັບເອົາໂລດ ເພາະວ່າມັນເຫຼືອອົດເຫຼືອບ່າລະ ມັນຫຼາຍຄັ້ງຫຼາຍຄາວແລ້ວ. ແຮງເຮົາງຽບ ແຮງເຮົາບໍ່ປາກບໍ່ເວົ້າ ກະວ່າແຮງເວົ້າ ແຮງໄດ້ເລີ່ມໄດ້ຖີ່. ອຸດສ່າບໍ່ເວົ້າ ບໍ່ຕອບ ບໍ່ໂຕ້ໃຫ້ລະເດ້ ກະຍັງເວົ້າ ເວົ້າ ເວົ້າຂຶ້ນມາອີກຢູ່. ລາວລະມັກໄປສ້າງປະເດັນ ໄປເວົ້າແບບອັນທີ່ບໍ່ແມ່ນຄວາມຈິງ ໄປເວົ້າ ໄປບອກ ໄປຍຸແຍ່ ໄປສ່ຽມ. ບໍ່ແມ່ນບ່າວເສືອຮູ້ແຕ່ຄັ້ງແລກເດ້ ບ່າວເສືອຮູ້ຫຼາຍເລື່ອງອີກຢູ່ ບໍ່ແມ່ນມີແຕ່ເລື່ອງດຽວ ຫຼາຍເລື່ອງທີ່ໄປເວົ້າ ໄປສ່ຽມ ໄປບອກຫັ້ນນະ ເລື່ອງບໍ່ແມ່ນຄວາມຈິງກະໄປເວົ້າອອກໄປ. ອັນນີ້ກະເຫຼືອອົດເຫຼືອທົນລະ ອຸດສ່າບໍ່ເວົ້າບໍ່ປາກ ອຸດສ່ານິ່ງໆວ່າ ກະຍັງໄປສານໄປເວົ້າຕໍ່ໃຫ້ຄົນຜູ້ນັ້ນລາວຂຶ້ນໃຈຂຶ້ນ ໃຫ້ລາວເວົ້າລາວວ່າ ກະຍັງວ່າເອະໃຈ ເອົ້າ ໄປເວົ້າໃຫ້ໃຈຂຶ້ນປານນັ້ນພຸ້ນບໍ ໄປເວົ້າແບບສິ່ງທີ່ບໍ່ມີຄວາມຈິງຫັ້ນນະ. ເພາະບ່າວເສືອກະໄປຮັບຮູ້ມາແລ້ວ ເລື່ອງບາງເລື່ອງມັນບໍ່ແມ່ນຄວາມຈິງ ສິ່ງທີ່ລາວໄປບອກໄປເວົ້າຫັ້ນນະ. ໂອ້ ຄົນຜູ້ນີ້ລະເລີ່ມເປັນຕາຢ້ານແລ້ວ ເອົາໄປເວົ້າແບບ ເຄີຍຖາມແລ້ວເທື່ອໜຶ່ງ ຍັງວ່າໂຍນໃຫ້ຄົນນັ້ນເວົ້າ ໂຍນໃຫ້ຄົນນີ້ເວົ້າ ມາຖາມທັງສອງ ບໍ່ມີໃຜກ້າເວົ້າຄວາມຈິງສູ່ບ່າວເສືອຟັງເລີຍຊ້ຳ. ບອກແລ້ວ ຢ່າໃຫ້ບ່າວເສືອໄດ້ໄປຍິນຈາກປາກຄົນອື່ນ. ຖ້າຢາກຮູ້ຫຍັງຖາມບ່າວເສືອຕົງໆໂລດ. ໄປຍິນຈາກປາກຄົນອື່ນນະ ໄປຮັບຮູ້ມາ ມັນບໍ່ແມ່ນຄວາມຈິງພໍອັນເລີຍ. ອັນນີ້ກະບ່າວເສືອກະຝາກພໍ່ແມ່ພີ່ນ້ອງ ນ້າໆ ອາ ອ້າຍນ້ອງທຸກຄົນເນາະ ກະຟັງຫູໄວ້ຫູ ບາງເທື່ອນະ ບາງເລື່ອງບ່າວເສືອກະບໍ່ໄດ້ເວົ້າອອກຈາກປາກເລີຍ. ບ່າວເສືອບໍ່ເຄີຍຊິເວົ້າເລື່ອງບາງເລື່ອງທີ່ອອກຈາກປາກບ່າວເສືອ ແຕ່ລາວກັບໄປເປັນຄົນທີ່ໄປເວົ້າມະໂນອອກຂຶ້ນເອງ ໄປເວົ້າເອີ່ຍເອງ. ຍັງຍອມວ່າ ເອົ້າ ໄປເວົ້າຈັ່ງໃດ ມັນທັງໆບໍ່ແມ່ນຄວາມຈິງຫັ້ນນະ. ອັນນີ້ມາເວົ້າສູ່ຟັງຊື່ເດີ ມາແຈ້ງມາບອກພີ່ນ້ອງ. ບາງເລື່ອງກະຢ່າໄປເຊື່ອຫຼາຍ ໄປຟັງ ຢາກຮູ້ຫຍັງມາຟັງຈາກປາກບ່າວເສືອແທ້ໆ. ໄປເວົ້າເອງເອີ່ຍເອງ. ອັນນີ້ບ່າວເສືອເຫຼືອອົດເດ້ ຈຶ່ງເວົ້າອອກມາ. ປົກກະຕິບ່າວເສືອບໍ່ເຄີຍຊິມາເວົ້າເລື່ອງແນວນີ້ອອກມາຈັກເທື່ອ. ບໍ່ຢາກເວົ້າ ບໍ່ຢາກສ້າງປະເດັນ. ບາງເທື່ອລາວເວົ້າຫຍັງອອກໄປນະ ກະບໍ່ຄິດແດ່ບໍ ວ່າບ່າວເສືອຊິໄດ້ລົມກັບຄົນທີ່ວ່າລາວໄປເວົ້າໄປສອນສູ່ຟັງຫັ້ນນະ. ເອົ້າ ເວົ້າຫຼາຍ ແຕ່ກະຊິດຣາມາເກີດຂຶ້ນອີກ. ກິນເຂົ້າ ກິນເຂົ້າ. ພາສາວ່າຊິບໍ່ຊີຣຽສບໍ່ຫຍັງ ຫຍຸ້ງກັບເລື່ອງກັບວຽກກັບງານກະພໍແຮງລະ. ກັບມາເມື່ອຍວຽກເມື່ອຍງານ ມາເຈີເລື່ອງແບບນີ້ອີກ ໂອ້ຍ ເຈັບເສັ້ນເລີຍ. ມາເດີ ມາເດີ. ແຊບໆ ແຊບໆ. ຄົນດຽວກະແຊບຄົນດຽວ ພີ່ນ້ອງເອີຍ. ເນາະ ຄືວ່າຟ້າຝົນ ແຕ່ສຽງຍົນຂຶ້ນ. ເຫັນຢູ່ຕະຫຼາດເຂົາເລີ່ມເອົາເຫັດລະໂງກມາຂາຍແລ້ວພີ່ນ້ອງ. ເລີ່ມລາຄາກະຢາກຫຼຸດລົງລະ. ມື້ໃດມື້ໜຶ່ງບ່າວເສືອຊິລອງໄປຊື້ມາແກງກິນ. ເນາະ ເຫັດລະໂງກສະອອນ ເຫັດລະໂງກ ເຫັດປວກ ກຳລັງອອກ ກຳລັງແຜ່ເນາະ ທາງໃຕ້ກໍໄດ້. ສະອອນຢູ່ພຸ້ນເຂົາຂາຍ ຮ້ານບັກໃຫຍ່ 40 50 ບາດເຂົາເອົາມາຂາຍຕໍ່ຢູ່ບ້ານບ່າວເສືອ ໂລໜຶ່ງ 400,000 400,000 ກໍຕີໄປເລີຍ ກົມໆ 600 ບາດ ກັບ 600 ບາດ. ຢູ່ພຸ້ນລະຮູ້ທາງຫາ ຮູ້ທາງກິນແລ້ວເນາະ. ໂອ້ຍ ເຫັດຊ່ວງນີ້ ເຫັດປວກ ເຫັດລະໂງກ. ບໍ່ມີໝ່ອງຊອກໝ່ອງຫາ ເຮົາກໍໄດ້ຊື້ກິນເອົາເນາະ. ຄັນບໍ່ຊື້ກໍເຮັດຈັ່ງໃດ ຄຶດຢາກ ເຫັນແລ້ວກໍຢາກນຳ ເຮັດຈັ່ງໃດ ຈຳເປັນໄດ້ຊື້ກິນ. ຊື້ກໍບໍ່ຊື້ຫຼາຍດອກ ດ້າມເຄິ່ງໂລ ດ້າມໂລກໍວ່າໄປ. ຄັນມັນຖືກກໍໄດ້ຊື້ໂລ ຄັນມັນແພງຫຼາຍກໍເຄິ່ງໂລ ກິນພໍຫອມປາກຫອມຄໍຫັ້ນແຫຼະພີ່ນ້ອງ ກິນພໍໄດ້ຄິດຮອດຄິດເຖິງກັນ. ຄັບ. ເຫັດລະໂງກ ເຫັດປວກອອກ ແຈ່ວເຫັດປວກ ຕຳແຈ່ວ ເຂົ້າຮ້ອນໆ ຄຸຍ ໝົກກະທຽມ ຜັກບົ່ວໃສ່. ຄົນກໍຖາມວ່າ ພໍ່ບ່າວເສືອເປັນຈັ່ງໃດ? ອາການກໍດີຂຶ້ນແລ້ວເນາະ ອາການກໍເລີ່ມດີຂຶ້ນແລ້ວ ໄຄຂຶ້ນລະ. ໄປຢູ່ເຮືອນຢູ່ຊານແຫຼະ ຄວບຄຸມອາຫານເອົາ. ແມ່ບ່າວເສືອ ບ່າວເສືອພ້ອມເບິ່ງ ເບິ່ງນຳກັນນີ້ແຫຼະ ຢູ່ເຮືອນຢູ່ຊານ. ແລ້ວກໍບ່າວເສືອກໍຂອບອົກຂອບໃຈເດີ ທັງເອື້ອຍຢູ່ກຸງເທບ ເອື້ອຍຢູ່ເມກາ ແມ່ໆປ້າໆ ຜູ້ຢູ່ເມືອງນອກເມືອງນາ ທີ່ຝາກຄ່າອົກຄ່າຢາມາໃຫ້ພໍ່ບ່າວເສືອ ຫຼັກໆກໍເອື້ອຍຜູ້ຢູ່ໄທຫັ້ນລະເນາະ ເພິ່ນຊ່ອຍບ່າວເສືອຕະຫຼອດ ບໍ່ຖິ້ມບໍ່ປະບ່າວເສືອ. ບ່າວເສືອກໍກາບຂອບພະຄຸນຫຼາຍໆ ທີ່ເບິ່ງແຍງບ່າວເສືອ ທີ່ເບິ່ງແຍງພໍ່ບ່າວເສືອ ບໍ່ຖິ້ມບໍ່ປະກັນ. ກໍມີຫຼາຍຄົນຢູ່ FC ຜູ້ຢູ່ເບື້ອງຫຼັງ ຊ່ອຍຊັບພອດບ່າວເສືອ ທີ່ເພິ່ນກໍບໍ່ຢາກໃຫ້ອອກຊື່ນະ ບໍ່ອອກຊື່. ບໍ່ວ່າແຕ່ແມ່ໆປ້າໆ ທາງຢູ່ເມືອງນອກເມືອງນາ ຝັ່ງໄທຝັ່ງລາວເຮົາ. ເລີ່ມອີ່ມແລ້ວພີ່ນ້ອງ. ວັນເສົາວັນທິດກໍບໍ່ໄດ້ໄປໃສດອກ ເຮັດງານຢູ່ຊານ ຊັກເຄື່ອງຊັກຂອງ ກັບມາວຽກເມື່ອຍໆ ກໍພັກຢູ່ກັບພໍ່ກັບແມ່ ມີເວລາຢູ່ກັບເພິ່ນດີກ່ອນຊິໄປທາງອື່ນຫັ້ນລະ ເບິ່ງແຍງເພິ່ນ ຕອນເພິ່ນຍັງຢູ່ເນາະ. ຄັນເພິ່ນບໍ່ຢູ່ແລ້ວແຮ່ງຊິເສຍໃຈ. ກໍຫຼາຍຄົນກໍວ່າ ເອີ ດີແລ້ວບ່າວເສືອ ມີພໍ່ມີແມ່ໃຫ້ແຍງ. ຜູ້ບາງຄົນກໍບໍ່ມີໂອກາດໄດ້ເບິ່ງແຍງພໍ່ແມ່ເນາະ ຜູ້ບາງຄົນໄປຫາເງິນຢູ່ເມືອງນອກເມືອງນາ ຈົນພໍ່ແມ່ຈາກໄປກໍຈຶ່ງໄດ້ກັບມາເຫັນໜ້າກັນ ກໍມີບາງຄົນກໍໄດ້. ອັນນີ້ກໍແມ່ນເປັນຈັ່ງບຸນບ່າວເສືອ ບ່າວເສືອໄດ້ເບິ່ງພໍ່ເບິ່ງແມ່ ໄດ້ຢູ່ກັບພໍ່ກັບແມ່ ເຮັດກັບເພິ່ນແຫຼະ ຢູ່ກັບເພິ່ນກະ ໃຫ້ໄປຫຼິ້ນໄປທ່ຽວກໍຄຶດບໍ່ອອກ ບໍ່ຄືເກົ່າລະ. ບໍ່ແມ່ນສະໄໝຕອນເປັນໄວລຸ້ນຫັ້ນ. ຕອນນັ້ນບໍ່ຮູ້ຄິດຫຍັງໄປແທ້, ບໍ່ແມ່ນວ່າບ່າວເສືອບໍ່ເຄີຍໄປ, ໄປຕອນນັ້ນນະ. ປັດຈຸບັນນີ້ກໍຢາກຢູ່ກັບເພິ່ນ, ໃຊ້ເວລາຢູ່ກັບເພິ່ນ ເພາະບໍ່ມີໃຜແລ້ວເດ້, ນອກຈາກພໍ່ແມ່ກໍເຫຼືອແຕ່ທໍ່ນີ້ກັນລະເດ້, ໄດ້ເບິ່ງໄດ້ແຍງກັນຫັ້ນແຫຼະພີ່ນ້ອງ. ແກງຊີ້ນເປື່ອຍ, ແກງເກົາເຫຼົາໃສ່ຊີ້ນເປື່ອຍ. ແຊບ. ກັບມາບ້ານ ສາວອີກໍໂທມາຫາໝູ່ທີ່ວ່າເຮືອນ ທີ່ວ່າບ່າວເສືອມັກໄປກິນເຂົ້ານຳລາວຢູ່ບ້ານ. ອັນນັ້ນກໍພໍ່ລົດລົ້ມຊີ້ວະ, ບ່າວເສືອໄປວຽກຕ່າງແຂວງ ບໍ່ໄດ້ໄປຫາລາວດົນແລ້ວ, ບໍ່ໄດ້ໄປກິນເຂົ້ານຳລາວດົນ. ກໍໂທມາ ສາວອີວ່າ ພໍ່ລົດລົ້ມ ກັບອ້າຍທີ່ວ່າຂີ່ລົດຈັກນຳກັນ, ອ້າຍພາໃຫ້ພໍ່ລົດລົ້ມນີ້ແຫຼະ ຈື່ມາ ກໍເລີຍບໍ່ໄດ້ໄປຫາເພິ່ນຊ່ວງນີ້ນະ. ຫາກໍມາແຕ່ວຽກ, ບາງເທື່ອກໍຊິໄດ້ໄປຢາມເພິ່ນໜ້ອຍໜຶ່ງ, ຢາມເບິ່ງພໍ່ລາວຫັ້ນແຫຼະ. ຍິນຂ່າວວ່າພໍ່ລົດລົ້ມ ພໍ່ກັບອ້າຍ.